ຮົ່ມນີ້ແຫຼະ. ເອີ ຈູງເດ້ເນາະ ຈູງເນາະ ບໍ່ແມ່ນວ່າແມ່ນ້ຳກົ້ນເຮົາມາກ່ອນເນາະ. ໂອ້ ເຂົາອອກມາທາງນີ້ເນາະ. ເອີ. ເອີ ຈົວເປີດເກີບ. ເອົ້າ ເຮົາກໍປົດໄດ໋. ໂອ້ ປົດຮອນຕິ. ຢຽບເຫຼັກຕະປູ. ໃຫ້ຈົວຈູງ ອຸ້ຍຕາຍ. ເອົານີ້ແຫຼະ. ຕານ້ອຍ ຂ້າມບໍ່ໄດ້ ນ້ອຍ ຕາມາຢູ່ທາງໜ້າ. ໄປໂລດ ໄປໂລດ ໄປ ໄປ. ມານັ່ງພີ້ກ່ອນ ດຽວຊິພວກເຈົ້າ ເຮັດນັ້ນອ້ອມໝົດນະ. ເຮັດບໍ່ເປັນ ເຮັດດີເກີນ ອັນນີ້ເຮັດຄືບ້ານງິ້ວຈ້າ ເບິ່ງ ເພິ່ນໄປສົ່ງເງິນພໍ່ອີ່ພວງເນາະ ມີໃຜກ້າເມືອ ເຮົາຍັງບໍ່ໄດ້ເມືອ ເອົາປາຊານະ ເຂົາບໍ່ໃຫ້ເມືອຜູ້ຍິງ ເອົາໄປຖ່າຍເອົາກົດເຂົາ. ເຊີນຄັບ. ບັດນີ້ລູກຫຼານເພື່ອຈົງຮີບຊ່ອຍບັນດາໜ່ວຍງານເພິ່ນເດີ ໜ່ວຍງານເພິ່ນມີບໍ່ຫຼາຍ. ຕົວຜູ້ໜຶ່ງ ຕົວໜຶ່ງ ຕົວໜຶ່ງທີ່ຮູ້ເປັນຜູ້ດີ ຄືຮູ້ອອກໜ້າເດີນໜ້າເນາະ ເອົາຕົວໃດ ຕົວດຽວ ຕົວດຽວ ຕົວກໍໄດ້ ຕົວອອກກໍໄດ້ ຍາດຕິພີ່ນ້ອງ ທຳມະດາກໍຕົວ ຈາກຜູ້ເພິ່ນອອກໜ້າຜູ້ນັ້ນເດີ ຜູ້ໃດຊິຖ່າຍພາບກໍຖ່າຍເດີ ຕອນນີ້ນະ ຜູ້ໃດມີໂທລະສັບກໍຖ່າຍຮູບເນາະ ຊິເປັນພໍ່ຂາວກໍໄດ້ຈັບ ອອກໜ້າເດີ ຍ່າງມາພີ້ ບາດນີ້ຍ່າງມາພີ້. ຍ່າງມານີ້ ຍ່າງຊິໄວໆກໍໄດ້ ເຮົາໄດ້ສາມຮອບ. ຂອບຄຸນກ່ອນນະ ຂອບຄຸນທີ່ຈັດການໃຫ້ທັງເຈົ້າຂອງຢູ່ທີ່ ເປັນເອກນະ ເຈົ້າຂອງສາມຕຸກ ເພາະວ່າອາກາດຮ້ອນ ໄປ ມາ ຊິຈັບໃຫ້ ຖ່າຍວິດີໂອ ເອີ ຂ້ອຍຊິຈັບໃຫ້ ແລ້ວກໍຕຽມນ້ຳຢາໄວ້ແພັກໜຶ່ງເດີ ມັນຄືມືດໆ ມາຫາໄດ້ຫວາ? ມັນຕັ້ງມືດໆ ຊິຫວາ? ໄດ້ຫວາ? ໄດ້. ທຸກສິ່ງທຸກຢ່າງລຽບຮ້ອຍແລ້ວ ໂອເຄເນາະ. ອັນນ່າ ປະຕູ ເອົາເດີ ເອົາເດີ ເອີ ອິງ. ແຕ່ວ່າທາງໜ່ວຍງານເພິ່ນກະໄດ້ງານວ່າຈະເປັນ ຕົກແຕ່ງສະໜາມ ຂໍອະນຸຍາດເດີນ ເອົາ ຂ້ອຍຈະກັບໄປ ຕາມທີ່ຂອງປະຕູບຸນມາ ດຽວໆ ທີ່ບຸນເຮືອນເດີນະ ບັດນີ້ນະ ກ່ອນອື່ນ ຂະນ້ອຍ ຂໍ ເອົາ ຂະນ້ອຍ ພະເຖລະ ລູກເຖລາ ຂໍຮຽນເລຂາບານນາຍບ້ານ ນາຍບ້ານ ເອົາມາເຮັດໃໝ່ ເອົາໃໝ່ ເຈົ້າຊິໄປຕັດເອົາເອງບໍ່? ເອີ ບໍ່ເປັນສິລະບາດ ຂໍຕັ້ງໜ້າເຈົ້າພາບນຳຂຶ້ນມາ ອັນປະຫວັດເຈົ້າຂອງປະຕູບຸນມາ ສີບຸນເຮືອງ ບັດນີ້ ປະຫວັດເຈົ້າຂອງປະຕູບຸນມາ ປະຕູບຸນມາ ສີບຸນເຮືອງ ເກີດເມື່ອວັນທີ 11 ເດືອນ 4 1944 ຢູ່ບ້ານງິ້ວ ເມືອງຊຳເໜືອ ແຂວງຫົວພັນ ເຊິ່ງເປັນບຸດຂອງທ້າວບ່າວຄຳເຮືອງ ແລະ ນາງສິງ ມີອ້າຍນ້ອງເກີດອຸທອນຮ່ວມກັນສາມຄົນ ຍິງໜຶ່ງຄົນ. ປີ 1952 ຈົນເຖິງ 1957 ພໍ່ຕູ້ບຸນມາໄດ້ເຂົ້າຮຽນໂຮງຮຽນປະຖົມສົມບູນຢູ່ເມືອງຊຳເໜືອ ແຂວງຫົວພັນ. ຮອດປີ 1960 ເນາະ ໄດ້ປະກອບສ່ວນວຽກງານການຈັດຕັ້ງບ້ານ ເປັນກອງຫຼອນບ້ານເນາະ ຈົນຮອດປີ 1966 ໄດ້ສ້າງຄອບຄົວກັບນາງເພັງ ໄດ້ລູກນຳກັນເຈັດຄົນ ຍິງສາມຄົນ. ປີ 1968 ໄດ້ເປັນຄູສອນຢູ່ເມືອງຊຳເໜືອ ແຂວງຫົວພັນ. ປີ 1983 ໄດ້ຮຽນຕໍ່ທີ່ໂຮງຮຽນທິດສະດີບານບະ ອາໂນ ເບິ່ງກ້ອງເດີ ເມືອງວຽງໄຊ ແຂວງຫົວພັນ. ກ້ອງໄອເພັດ. ປີ 1984 ໄດ້ໄປເປັນຫົວໜ້າອຳນວຍການໂຮງຮຽນມັດທະຍົມສົມບູນ ເມືອງຮັງ ເມືອງຊຳເໜືອ ບ້ານນ້ຳຮັງ ເມືອງຊຳເໜືອ ແຂວງຫົວພັນ. ການເຄື່ອນໄຫວເຮັດການປະຕິວັດ ເພິ່ນໄດ້ທຸ່ມເທເຫື່ອແຮງເນາະ ສ້າງຜົນງານຈົນໄດ້ຮັບຜົນງານອັນດີເດັ່ນດັ່ງນີ້. ໄດ້ຮັບ ແລະ ພໍ່ທີ່ແສນເຄົາລົບຮັກຂອງລູກ ເປັນການສູນເສຍລຸງ ອ້າຍ ຫຼື ອາ ຂອງທີ່ແສນແພງຂອງພີ່ນ້ອງ. ຂໍໃຫ້ດວງວິນຍານຂອງພໍ່ຕູ້ບຸນມາ ສິງບຸນເຮືອງ ຈົ່ງໄປສູ່ພົບພູມທີ່ດີ ແດນສຸຂາວະດີສະຫວັນຊັ້ນຟ້າເຖີດ. ສະນັ້ນ ເພື່ອເປັນການສົ່ງດວງວິນຍານຂອງພໍ່ຕູ້ບຸນມາ ຂໍເຊີນທຸກທ່ານລຸກຂຶ້ນເພື່ອໄວ້ອາໄລດວງວິນຍານຂອງພໍ່ຕູ້ບຸນມາ 3 ວິນາທີ. ປະຕິບັດ. ຂໍຂອບໃຈ. ຕໍ່ໄປແມ່ນຂໍເຊີນຜູ້ຕາງໜ້າເນາະ ສະແດງຄວາມຂອບໃຈກັບບັນດາແຂກທີ່ມາໃນງານ. ຂໍນ້ອມນະມັດສະການພະເຖລະນຸເຖລະ ຂໍຮຽນບັນດາທ່ານການນຳພັກລັດ ການຈັດຕັ້ງ ເພື່ອນມິດສະຫາຍ ທ່ານຍິງ ທ່ານຊາຍ ຍາດຕິພີ່ນ້ອງ ລູກຫຼານທີ່ນັບຖື ແລະ ຮັກແພງທຸກທ່ານ. ຂ້າພະເຈົ້າໃນນາມຕາງໜ້າໃຫ້ຄອບຄົວສີບຸນເຮືອງ ຂໍສະແດງຄວາມຂອບອົກຂອບໃຈຢ່າງສຸດຊຶ້ງ ມາຍັງບັນດາທ່ານທັງຫຼາຍທີ່ໃຫ້ກຽດ. ພວກຂ້າພະເຈົ້າມີຄວາມຮູ້ສຶກຊາບຊຶ້ງຕໍ່ການເຂົ້າຮ່ວມຂອງພວກທ່ານ, ເຊິ່ງເຮັດໃຫ້ພວກຂ້າພະເຈົ້າມີກຳລັງໃຈ ແລະ ມີຄວາມເຂັ້ມແຂງ ສືບຕໍ່ວຽກງານນີ້ຕໍ່ໄປ. ທ້າຍສຸດ, ຂ້າພະເຈົ້າຂໍອວຍພອນໄຊໃຫ້ວິງວອນສິ່ງສັກສິດທັງຫຼາຍໃນສາກົນລະໂລກນີ້ ຈົ່ງມາຊ່ວຍບັນດານໃຫ້ພວກທ່ານມີແຕ່ຄວາມໃນໜ້າທີ່ການງານ ທັງສ່ວນລວມ ແລະ ສ່ວນຕົວຂອງພວກທ່ານທຸກປະການດ້ວຍເທີ້ນ. ຂໍຂອບໃຈ. ໃນວາລະຕໍ່ໄປນີ້ ອີກເທື່ອໜຶ່ງເນາະ ຂໍແຈ້ງການໃຫ້ພໍ່ແມ່ພີ່ນ້ອງ. ທຳມະ ຕັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາ ຕັດສະ ອະນິດຈາ ວະຕະ ສັງຂາລາ ອຸປາທະວະຍະທຳມິໂນ ອຸປາສິຕວາ ນິໂຣທະຕິ ເຕສະ ອຸປະສະໂມ ສຸໂຂ ອະນິດຈາ ວະຕະ ສັງຂາລາ ອຸປາທະວະຍະທຳມິໂນ ອຸປາສິຕວາ ນິໂຣທະຕິ ເຕສະ ອຸປະສະໂມ ສຸໂຂ ອະນິດຈາ ວະຕະ ສັງຂາລາ ອຸປາທະວະຍະທຳມິໂນ ອຸປາສິຕວາ ນິໂຣທະຕິ ເຕສະ ໂກ ສາ ໄປຄົນລະແຈ້ເດີ ແບ່ງກັນຢູ່ຄົນລະແຈ້ເດີ. ແຈ້ລະສີ່ຫ້າ ລົດອັນຫຼາຍນະ ແຈ້ລະສີ່ຫ້າ. ເອົາຜ້າໄຕມາແລ້ວກະຫຍັບອອກໜ້ອຍໜຶ່ງ ອັນນັ້ນຫຍັບອອກໜ້ອຍໜຶ່ງເດີ ພໍອອກ ອັນນັ້ນ ຄູບາເພິ່ນຊິເຂົ້າໄປ ຫຍັບອອກມາແລ້ວມານັ່ງຢູ່ນອກໜ້ອຍໜຶ່ງ ຖອຍຫຼັງໜ້ອຍໜຶ່ງ. ຊຸບໃສ່ດີໆ ແມ່ພີ່ ຊຸບໃສ່ດີໆ ແມ່. ຄືວ່າຊິບວດ. ຫຶ? ຢາແລ້ວ ຢາວັນວ່າຢາແລ້ວ. ເປັນຫຍັງ? ເອົາ ກໍລົງອັນນັ້ນ. ເອົາ ຕົວະຂ້ອຍອີກແລ້ວ. ປະນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອະທາຕິເມ ອະທາຕິເມ ຍາຕິມິດຕະສັກຂາ ຈະເມ ເປຕານັງ ທັກຂິນັງ ທັດສະ ປຸບເພ ກະຕະມະນຸດສານັງ ນະຫິ ລຸນນັງ ວະ ໂສໂກ ວະ ຈາ ວະ ຈາ ປະລິເທວະນານາ ທຳເມຕານະມະ ປະຍາເອວະ ປິຕາຕິຈາ ຈາໂຍ ອະຍັນຈະ ໂກ ທັກຂິນາ ທິນນາ ສັງຄະມິນທຸ ປະຕິທິຕານິ ກາລະຕັງ ຫິຕາຍະ ຕະຖາຕັງ ໂສ ປະທັບປະຕິ ໂສ ຍາຕິທຳໂມ ຈາ ອາຍາຕິທັດເສໂຕ ເມຕານະ ໂພຊາຈະ ກະຕາ ອຸລາລາ ບາລັນຈະ ພິກຂຸນັງ ມະໂນປະຕິນາ ຕຸມເມຫິ ປຸນຍະປະສຸຕັງ ອະນາມະຄັນຕິ. ແມ່ຂາວຜູ້ທີ່ໄປວາງຜ້າໄຕ ຈັບເອົາດອກໄມ້ເລີຍ ຈັບດອກໄມ້ເນາະ ຍາດຕິພີ່ນ້ອງທຸກຄົນ ຈັບເອົາດອກໄມ້ຂາວໄປວາງເລີຍ. ພໍ່ລຸງຄືກັນເດີ ພາລູກຫຼານຈັບເອົາດອກໄມ້ໄປວາງ. ແມ່ຂາວກັບໄປຈົວນ້ອຍ ຈົວໃໝ່ເຮົາໄປວາງດອກໄມ້. ຜ້າໄຕມາເຄນຄູບາໃຫ້ແດ່ ຕົ້ນກາລະພຶກແດ່ເນາະ. ຢູ່ເດ້ ບໍ່ທັນຮອດປານໃດ. ສ້າງເອົາແຈໄປທາງນັ້ນ. ວາງໃນປະຕູເນາະ ອະທິຖານ ຂໍແລ້ວ ຂໍໃຫ້ດວງວິນຍານຂອງປະຕູໄປເກີດແບບທີ່ສູງໆເດີ ເທິງສະຫວັນຊັ້ນຟ້າເດີ ວ່າກັນເນາະ ແລ້ວກໍໄປຢືນຢູ່ທາງອອກ ເພື່ອເຂົ້າມານັ່ງຢູ່ນຳເກົ່າ ນັ່ງຢູ່ນຳສາລາ. ໄອ້ຈົວໂພດໄມ້ທີ່ວາງໄວ້ໄວໂລດເຈົ້າ ວາງໄວ້ເດີ ຂໍອະນຸຍາດພີ່ນ້ອງ ຜູ້ເປັນຍາດຊົງຈຳເນາະ ໄດ້ສະແດງຄວາມຂອບໃຈ. ນະ ໂອກາດຕໍ່ໄປຂໍຮຽນເຊີນແຂກມີກຽດທຸກທ່ານທີ່ມາໃນງານຊາປະນະກິດສົບຂອງພໍ່ຕູ້ບຸນມາ ລຸກຂຶ້ນໄປຈັບເອົາດອກໄມ້ຈັນໄປວາງ ເພື່ອເປັນການສົ່ງດວງວິນຍານຂອງພໍ່ຕູ້ບຸນມາ ຂໍຮຽນເຊີນ. ແລະ ໃນນັ້ນມີບາດສະຫວັນສອງໜ່ວຍເບື້ອງຊ້າຍເບື້ອງຂວາເນາະ ໃຫ້ບັນດາທ່ານໄດ້ບໍລິຈາກປັດຈຸປັດໄຈເອົາຕາມສັດທາ ຜູ້ບໍ່ມີກໍບໍ່ເປັນຫຍັງ ຜູ້ມີກໍບໍລິຈາກໃຫ້ເປັນສັດທາ ເພື່ອເປັນການເພີ່ມທົບນະ ໃນການເສຍຄ່ານ້ຳຄ່າໄຟໃນສາລາຢູ່ນີ້ແຫຼະເນາະ ໂດຍສະເພາະນ້ຳໃນໄຟຄືນ ທີ່ສາລາພັດຫຼອກພັດລົມຕ່າງໆເນາະ ກໍເປັນສະຖານແກ້ວສະຖານທີ່ເຊີນເດີ. ເອົາ ຈົວມາພີ້ໄວໆ ທ່ານທັງສາມເດີ ຊິກະທຳເດີເນາະ. ຄຳຖາມເພິ່ນແລ້ວ ມີການນຳສົ່ງເດີ ໃຫ້ສົ່ງອອກເດີ ຄືເອກວິຊາ ທຳງານເລື່ອງຊື່ສຽງດັງກ້ອງ ເງິນເງິນທອງໄຫຼມາ ຈະສຸຂະ ສຸຂະ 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 ທຸກໆ ຕ້ອງມີ ໄປທາງໃດມີແຕ່ຖືກແຕ່ນອນ ເປັນບາດເປັນບອນ ບໍ່ໄດ້ມີຄວາມຂັດເຄືອງອາລົມທຸກຢ່າງ ຄິດໄປຕາມວັດໄປວັດມາ ມີເງິນເດີມາຫາ ພາໄປທ່ຽວ ປ້ອງກັນເລື່ອງຢູ່ເລື່ອງກິນ ໃນສະໝັກສີ ດັ່ງສະອາດຢູ່ເປັນຂ້າ ເດີນທາງໄປທາງໃດ ມີເພື່ອນພ້ອມ ຢູ່ເປັນໝວກເປັນກອງ ຖືຮັກຖືຕ້ອງ ບໍ່ໄດ້ຂອງບໍ່ຂ້າ ບໍ່ຂອງບໍ່ໄດ້ ເປັນຕົວບໍ່ໄດ້ໄດ້ຂອງມັນໄຜ ບໍ່ໄດ້ບໍ່ເປັນຜູ້ນ້ອຍເປັນຜູ້ໃຫຍ່ ບໍ່ເຖົ້າບໍ່ສູງ ເປັນຜູ້ເປັນຜູ້ເກົ່າ ໄດ້ເຂົ້າໄດ້ແລ້ວ ເປັນປັດໄຈ ເປັນຜູ້ປັກຮັກສາ ຜ່ານໄປມາຕະຫຼອດປອດໄພເປັນບ້ານ ເກີດຈາກຂຽນຈາກຄານ ໃຫ້ນອນຢູ່ເຮືອນເຕີມວ່າ ມີນ້ອງຕື່ນໃຫ້ເງິນຄຳນ້ອງຄຳ ໃຫ້ໄດ້ເປັນແກ້ວຂອງເພິ່ນແລ້ວ ກໍໃຫ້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 ຄືເກົ່າ ຄືຟ້າ ການຄືເກົ່າຕະເວນ ເພາະວ່າບໍ່ເຫັນເປັນແຕ່ບໍ່ໃກ້ ຍ້າຍໃຫ້ໜີໄປ ໃຫ້ໜີໄປ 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 ໃຫ້ດິນແລະຟ້າ ໃຫ້ຕໍ່ໜ້າເອົາທີ່ເກົ່າໃຫ້ດີຂຶ້ນ ເລີກເປັນລາເລີກອີ່ຫຍັງກໍໄດ້ດັ່ງມາດປາດຖະໜາ ເຮັດສວນກໍໄດ້ແກ່ນໄດ້ມາ ເຮັດນາກໍໄດ້ເຂົ້າຮອດກ້ອນ ປູກມ້ອນລ້ຽງໄກ່ກໍໄດ້ເປັນຕຸນເທວາ ໃຫ້ໂຕເຮັດການຄ້າໃຫ້ລວຍເງິນລ້ານ ເງິນແສນກໍໄດ້ຖ້າຕາ ຢາກມາກໍໄດ້ສາທຸ ລຸກກໍລຸກ ລຸກກໍລົງ ຕັ້ງໃຈຕັ້ງໃໝ່ໃຫ້ເກີດແກ່ວາເງິນແກ້ວຂຸດດິນໃຫ້ເປັນເກີດແທ້ເມືອງກັນ ເຈົ້າຂຸດບານໃຫ້ເກີດແກ້ວຕາລາໃຫ້ເກີດຕາລາໃຫ້ເກີດໃຫ້ເກີດໃຫ້ເກີດເຈົ້າແກ້ວຮອດເງິນແສນ ແຕ່ສິບປີຈະໄດ້ຮອດເກົ່າ ສິບປີຈະໄດ້ໄປເປັນເມືອງຄວນ ໄປໃຫ້ລູກໃຫ້ຫຼານໃຫ້ໄປເປັນເມືອງຄວນຕະຫຼອດໄປ ບາດຢູ່ທາງໜ້າເພິ່ນໄດ້ຍ່າງໄປເຫັນໄດ້ ໄດ້ທາງຕົວໄປເດີ ໃຫ້ໄດ້ກິນໄດ້ທານ ພຸດທະສາສະໜາຕະຫຼອດໄປເດີ ເດືອນມີໄສ ມີຄືມີ ມີທະຫານ ມີບໍລິວານຂອງແມ່ນ ນອນຕື່ນຈະໄດ້ເງິນພັນ ເອົາໄປບ້ານໃຫ້ໄດ້ໂຈກເປັນຂາຍ ມີຄູ່ມານຳ ໃຫ້ນາໄດ້ນຳຜ້າຄູນແສນແລະພັນ ຄົນອຳມະຫິດຈະໄດ້ມາໃກ້ໆ ໄດ້ນຸ່ງຜ້າໃຫ້ມາເສີສິນ ທົ່ວພື້ນດິນໃຫ້ນອນມາເຈັດເກົ້າ ເຈົ້າວັນທາ ທີ່ຫູປູນະໜ້າຖືຕາຢ່າຂາດ ໃຫ້ໄດ້ສະເຫວີຍລາບນຳຂອງນຳເມືອງ ໃຫ້ມີສຸກທຸກແຫ່ງ ຍັງເປັນພໍ່ເຖົ້າ ພໍ່ເຖົ້າຫ້ອງສາທາວະກາ ຕາມພະຍາດໂລກາໃຫ້ມີໄປໄກ ຍາຕຸເຂົ້າວັງ ສະຍາມັງຄະລັງ ຢູ່ດີມີແຮງ ຢູ່ດີມີໂຊກ ເປັນຄົນຍືນ ທ່ານຮັບພັນດີເດີ ໝົດທຸກຜູ້ທຸກຄົນທີ່ມາໃນງານຊາປະນະກິດສົບ ຂອງພະຄູບຸນມາ ສົ່ງດວງວິນຍານຂອງທ່ານໄປສູ່ສຸຄະຕິເນາະ ສາທຸບາ. ແລ້ວນີ້ເປັນບ້ານນອກເພິ່ນ. ເຈົ້າຖ່າຍ ເຈົ້າບໍ່ຍ່າງໄປໄກບໍ່ໄດ້ ໄກ ເຈົ້າໜ້າຍ່າງ ມັນຈະຖ່າຍຢູ່ ເອີ ຖ່າຍໄກ ຊຸມກ້ອງເອົາກໍໄດ້. ເປັນໜ່ວຍງານໜຶ່ງ. ເປັນໜ່ວຍງານໜຶ່ງ. ໄປ ດຽວເອົາລົດຂຶ້ນລະແມ ຂຶ້ນກ່ອນກະບະ ໜ້າຈະແມ່ນຈັບເລີຍ ໄປມາ.